ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນມິດລາຍການທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການຄົວສັນຈອນ, ເຊິ່ງເປັນລາຍການໜຶ່ງທີ່ນຳສະເໜີກ່ຽວກັບອາຫານທີ່ຫຼາກຫຼາຍປະເພດ, ບໍ່ວ່າຈະເປັນອາຫານພື້ນບ້ານຂອງແຕ່ລະທ້ອງຖິ່ນທີ່ມີເອກະລັກສະເພາະ ຫຼື ອາຫານຕ່າງປະເທດທີ່ມີຄຸນປະໂຫຍດທາງໂພຊະນາການ ແລະ ເພື່ອເປັນການພັດທະນາສົ່ງເສີມອາຫານລາວໃຫ້ມີຊື່ສຽງ, ໃຫ້ມີລົດຊາດ, ມີຫຼາຍສີສັນຂອງແຕ່ລະເມນູອາຫານ, ເພື່ອໃຫ້ທ່ານຜູ້ຊົມໄດ້ຮຽນຮູ້ວິທີປຸງແຕ່ງອາຫານປະເພດຕ່າງໆ ຜ່ານທາງລາຍການຄົວສັນຈອນ. ມື້ນີ້ກໍໄດ້ມີໂອກາດມາສຳຜັດກັບບັນຍາກາດເມືອງເຟືອງ ແຂວງວຽງຈັນ, ເປັນເມືອງດິນດຳນ້ຳຊຸ່ມ, ອ້ອມຮອບດ້ວຍພູຜາສູງຊັນ, ຈອມຍອດຂອງຜາທໍ່ໜໍ່ຄຳຕັ້ງງາມສະຫງ່າ ແລະ ແມ່ນ້ຳລີກໄຫຼຜ່ານ, ຈຶ່ງເຮັດໃຫ້ເມືອງນີ້ເປັນທີ່ປະທັບໃຈ, ເປັນທີ່ນິຍົມຂອງນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ອາຫານທີ່ຂຶ້ນຊື່ລືນາມ, ມີລົດຊາດແຊບ ແລະ ເປັນເອກະລັກຂອງເມືອງເຟືອງ, ເຊິ່ງໃນມື້ນີ້ ລາຍການຄົວສັນຈອນຈະນຳພາທ່ານມາຮູ້ຈັກກັບສວນວັດທະນະທຳ 30000 ຕູບເຟືອງ, ຕັ້ງຢູ່ບ້ານທ່າ ເມືອງເຟືອງ ແຂວງວຽງຈັນ. ທີມງານລາຍການຂອງພວກເຮົາມາສະຖານທີ່ແຫ່ງນີ້ ເພື່ອນຳສະເໜີເມນູເດັດໃຫ້ທ່ານຜູ້ຊົມໄດ້ຮັບຊົມຂັ້ນຕອນວິທີປຸງແຕ່ງກ້ອຍປາເຄິງ, ເຊິ່ງເປັນສູດດັ້ງເດີມຂອງແມ່ຄົວສວນວັດທະນະທຳ 30000 ຕູບເຟືອງ. ອາຫານນີ້ເປັນທີ່ນິຍົມຂອງນັກທ່ອງທ່ຽວທີ່ໄດ້ເຂົ້າມາສຳຜັດ. ພ້ອມກັນນັ້ນຍັງໄດ້ຮັບປະທານອາຫານແບບສະບາຍ, ແຊບ ແລະ ບັນຍາກາດການສະແດງສິລະປະຂອງກຸ່ມນ້ອງນັກຮຽນເມືອງເຟືອງ, ເຊິ່ງຈະເປັນແນວໃດແດ່, ເຊີນທ່ານຕິດຕາມຊົມ. ສວນວັດທະນະທຳ 30000 ຕູບເຟືອງ ເປີດບໍລິການໃຫ້ລູກຄ້າມາແຕ່ປີ 2022 ເປັນເຂດທີ່ມີທຳມະຊາດອຸດົມສົມບູນ, ມີພູຜາປ່າໄມ້, ແມ່ນ້ຳລຳຫ້ວຍ ແລະ ວິຖີຊີວິດຂອງຊຸມຊົນທີ່ຍັງຄົງຮັກສາເອກະລັກດັ້ງເດີມ. ສວນວັດທະນະທຳ 30000 ຕູບເຟືອງ ຈະເປັນຮ້ານອາຫານຕາມສັ່ງ, ມີຫຼາກຫຼາຍເມນູໄວ້ຄອຍບໍລິການ ເຊັ່ນ ປະເພດລາບ, ກ້ອຍ, ຕົ້ມຍຳປາ, ຍຳສະຫຼັດລາວ, ໄສ້ອົ່ວສູດເມືອງເຟືອງ ແລະ ເຄື່ອງດື່ມ ໄວ້ໃຫ້ທ່ານໄດ້ເລືອກ ກຽມພ້ອມໄວ້ຄອຍບໍລິການທ່ານຕາມຄວາມຕ້ອງການ. ສະບາຍດີ, ຂ້າພະເຈົ້າຊື່ນາງ ວົງເດືອນ ວົງຄີລີ, ເຊິ່ງເປັນຜູ້ປະກອບການຢູ່ໃນສວນວັດທະນະທຳແຫ່ງນີ້. ອັນສວນວັດທະນະທຳ 30000 ຕູບເຟືອງເຮົາລະແມ່ນເກີດມາ ປູ່ຍ່າຕາຍາຍເລົ່າສູ່ພວກເຮົາຟັງວ່າ ກະຄືມີຄົນຈຳນວນໜຶ່ງເຂົ້າມາເມືອງເຟືອງ ມາຖ້າເອົາໜໍ່ຄຳຢູ່ທີ່ຜາທໍ່ໜໍ່ຄຳ. ມາສ້າງຕູບ ມາເອົາເຟືອງມາເຮັດຕູບ ມີໄດ້ 30,000 ຕູບ. ເພິ່ນມາຂຸດຄົ້ນເອົາໜໍ່ຄຳຢູ່ທີ່ຜາທໍ່ໜໍ່ຄຳນີ້ ໃນເມື່ອບໍ່ສຳເລັດ ເພິ່ນກໍເລີຍແຍກຍ້າຍກັນໄປຕັ້ງບ້ານຫວ່ານຜັກ ກໍເລີຍກາຍມາເປັນ 30,000 ຕູບເຟືອງ ເພາະວ່າມີຕູບເຟືອງອັນ 30,000 ຕູບ ເພິ່ນເຄີຍສ້າງຢູ່ໃນທີ່ເມືອງເຟືອງນີ້. ສະນັ້ນ ຕົກມາໄລຍະນີ້ລະແມ່ນມີທ່ານນາງ ວອນມະນີວົງ ສະເຕີນ ຄືທ່ານນາງເຈ້ຕ່າຍ ເພິ່ນໄດ້ເຂົ້າມາເຮັດທຸລະກິດຢູ່ໃນເມືອງເຟືອງ ເພິ່ນກໍເລີຍໄດ້ມາຂຸດຄົ້ນເລື່ອງຂອງປະຫວັດເມືອງເຟືອງເຮົາ ຄື 30,000 ຕູບເຟືອງ. ເພິ່ນໄດ້ສົມທົບກັບທາງເມືອງທາງແຂວງ ເຊິ່ງທາງເມືອງທາງແຂວງເພິ່ນກໍໃຫ້ຄວາມສະດວກ. ທ່ານນາງເຈ້ຕ່າຍເພິ່ນກໍເລີຍມາສ້າງເປັນສວນວັດທະນະທຳ 30,000 ຕູບເຟືອງ ເປັນປະຫວັດສາດຂອງເມືອງເຟືອງເຮົາ. ເພິ່ນສ້າງມາໄດ້ 4 ປີ ປີນີ້ເປັນປີທີ 5 ລະ. ທຸກໆປີທີ່ວັນທີ 9 ຂອງເດືອນ 12 ລະເພິ່ນຈະໄດ້ເປີດເປັນບຸນເປັນງານປະຈຳເມືອງເຟືອງເຮົາ ໂດຍທີ່ບໍ່ປະຮີດມອງບໍ່ປະຄອງເຊົ້າ ເຊິ່ງເຮົາໄດ້ສືບຕໍ່ມາໄດ້ 5 ປີ ປີທີ 5 ປີນີ້ລະ. ສະນັ້ນລະແມ່ນພວກເຮົາລະແມ່ນໄດ້ມາຢູ່ນີ້ຍ້ອນທ່ານນາງເຈ້ຕ່າຍ ເພິ່ນມາເປັນຜູ້ບຸກເບີກອອກໄອເດຍ ລະເພິ່ນກະຊວນພໍ່ແມ່ປະຊາຊົນ ຊວນນັກທຸລະກິດເຂົ້າມາຮ່ວມສ້າງສວນວັດທະນະທຳແຫ່ງນີ້ ເຊິ່ງທ່ານນາງເຈ້ຕ່າຍເພິ່ນເປັນຜູ້ຈັດການໃຫຍ່ວ່າຊັ້ນຊະ ເປັນຫົວເຮືອໃຫຍ່ ເຊິ່ງເພິ່ນເປັນຜູ້ນຳພາຢູ່ນີ້ ເປັນຜູ້ລົງແຮງລົງທຶນ ຈະຄ່ອຍເກີດມາເປັນ 30,000 ຕູບເຟືອງ. ສະນັ້ນກໍຂອບໃຈທາງຂັ້ນເທິງພາກລັດ ທາງເມືອງທາງແຂວງ ໃຫ້ອຳນວຍຄວາມສະດວກໃຫ້ກັບພວກເຮົາ. ແລ້ວກະເລື່ອງສະຖານທີ່ທ່ອງທ່ຽວແຫ່ງນີ້ລະແມ່ນເນັ້ນໆ ລະແມ່ນເປັນລາວໆ ເປັນລາວໆ ເຮືອນກະແມ່ນເຮືອນລາວ. ຂ້າພະເຈົ້າກະມີເຮືອນລາວຫຼັງໜຶ່ງທີ່ມາສ້າງນຳເພິ່ນ ແລ້ວກະມີເຮືອນບ້ານຂະມຸ ບ້ານລາວສູງ ທຸກໆເຜົ່າລະແມ່ນຢູ່ໃນນີ້ຄົບຈົບເລີຍ. ກະຂໍເຊີນຊວນທ່ານທີ່ກາຍໄປກາຍມາແວະທ່ຽວ 30,000 ຕູບເຟືອງຂອງພວກເຮົາ. ສະເພາະເມນູທີ່ຈະນຳມາສະເໜີການປຸງແຕ່ງໃນມື້ນີ້ ເຊິ່ງຕິດພັນກັບເອກະລັກອາຫານດັ້ງເດີມຂອງຄົນລາວ ນັ້ນກໍຄື ກ້ອຍປາເຄິງ. ກ່ອນທີ່ຈະໄປຮັບຊົມການສາທິດຕົວຈິງ, ທາງລາຍການຂໍແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັບເຄື່ອງປະກອບກ້ອຍປາເຄິງກັນກ່ອນ. ຕົ້ນຕໍກໍແມ່ນ ຊີ້ນປາເຄິງທີ່ຊອຍເປັນຕ່ອນພໍດີກ້ອຍ, ນ້ຳປາແດກສຸກ, ເຂົ້າຂົ້ວ, ໝາກນາວ, ໝາກເຜັດປົ່ນ, ໝາກເຜັດດິບ, ຫອມລາບ, ຫອມປ້ອມ, ຫອມບົ່ວໃບ, ຫອມເປ, ຫົວບົ່ວແດງຊອຍ, ໃບຂີ້ຫູດ ຫຼື ເຄື່ອງເທດຂອງຫອມອື່ນໆ ຕາມຄວາມຕ້ອງການ. ເມື່ອຮູ້ເຄື່ອງປະກອບແລ້ວ, ມາເບິ່ງການສາທິດຕົວຈິງພ້ອມກັນເລີຍ. ສະບາຍດີ, ຂ້າພະເຈົ້າເປັນແມ່ຄົວຢູ່ 30,000 ຕູບເຟືອງເນາະ. ມື້ນີ້ຈະມາເຮັດອາຫານພື້ນບ້ານເຮົາ ກໍຄືລາບປາ, ລາບປາເຄິງ, ລາບປາເຄິງນ້ຳລີດເຮົານີ້ແຫຼະເຈົ້າ. ນີ້ຈະມີສ່ວນປະສົມ ກ່ອນອື່ນໝົດເນາະ, ຄົນລາວເຮົາຂາດບໍ່ໄດ້ກໍຄືປາແດກເນາະ, ໃສ່ໜ້ອຍໜຶ່ງ, ປາແດກ, ນ້ຳປາ, ອັນນີ້ໃບບັກກູດ, ໃບຂີ້ຫູດບ້ານເຮົານະເຈົ້າ, ກູດ, ໝາກເຜັດ, ກ້ອຍປາ ແລ້ວກໍເອົາມາຄົນກ່ອນເດີ, ຄົນກ່ອນ, ຄົນໃຫ້ເຄື່ອງມັນເຂົ້າກັນກ່ອນ. ແລ້ວເຄື່ອງເຂົ້າກັນໜ້ອຍໜຶ່ງ ແລ້ວເຮົາຈະເອົາ ຕົວນີ້ເປັນຫົວຫອມແດງ ຈະມາໃສ່ ຫົວຫອມແດງ ແລ້ວກໍໝາກນາວ ຕົວນີ້ໝາກນາວບ້ານເຮົານີ້ແຫຼະເຈົ້າ, ໝາກນາວເມືອງເຟືອງເຮົານີ້ແຫຼະ. ຈະມາຄົນອີກບາດໜຶ່ງ. ລົດຊາດຈະອອກເປັນແບບນີ້ເນາະ. ຫຼັງຈາກນັ້ນເຮົາຈະມາເຂົ້າຂົ້ວໃສ່ ຕົວນີ້ເຂົ້າຂົ້ວ ໃສ່ໜ້ອຍໜຶ່ງກ່ອນ. ຂັ້ນຕອນສຸດທ້າຍ ເຮົາຈະມາເອົາຫອມຂຽງ ກໍຄືວ່າມີ ຜັກບົ່ວ ຫອມປ້ອມ ຫອມເປ ແລ້ວກະຫອມລາບບ້ານເຮົານີ້ລະເຈົ້າ. ຕ້ອງມາຄົນເລີຍບາດນີ້ ເມນູປາ ປານ້ຳລີດເຮົາກະເສັດສົມບູນເນາະ. ຫຼັງຈາກທີ່ນັ້ນແລ້ວ ເຮົາກໍຈະມາແຕ່ງຈານ ແຕ່ງຈານໃຫ້ລູກຄ້າເລີຍ. ເຮົາຈະມີບັກພິກຂີ້ໜູນ້ອຍໆ ຈະຢອງເທິງນີ້. ເມນູປານ້ຳລີດເຮົາກະແລ້ວແລ້ວເນາະເຈົ້າ, ໜ້າຕາຈະເປັນແບບນີ້. ໂຕນີ້ເປັນຂອງສວນວັດທະນະທຳສາມໝື່ນຕູບເຟືອງເຮົາເຈົ້າ, ເມນູຫຼັກເລີຍ. ການປຸງແຕ່ງກ້ອຍປາເຄິງ ຕ້ອງໄດ້ພິຖີພິຖັນລະອຽດໃນແຕ່ລະຂັ້ນຕອນ ຈຶ່ງຈະໄດ້ລົດຊາດທີ່ແຊບນົວ ແລະ ເຂັ້ມຂຸ້ນ. ຖ້າຫາກປຸງແຕ່ງຟ້າວຟັ່ງຈົນເກີນໄປ ອາດຈະບໍ່ສົ່ງຜົນດີພໍປານໃດ ເຊັ່ນ ການຄົນເຄື່ອງປຸງບໍ່ເຂົ້າກັນ ແລະ ອີກຢ່າງ ສວນວັດທະນະທຳສາມໝື່ນຕູບເຟືອງ ແມ່ນໄດ້ເອົາໃຈໃສ່ຕາມໃຈລູກຄ້າທີ່ສັ່ງ ມັກເຜັດ ມັກສົ້ມ ມັກນົວທີ່ແຕກຕ່າງກັນ. ປະເພດລາບ ຫຼື ກ້ອຍ ກໍແມ່ນອາຫານທີ່ເປັນເອກະລັກພື້ນບ້ານຂອງຄົນລາວເຮົາ ທີ່ໄດ້ປຸງແຕ່ງກັນມາແຕ່ດົນນານແລ້ວ ແລະ ຍັງເປັນຈຸດເດັ່ນທາງດ້ານວັດທະນະທຳໃຫ້ແກ່ນັກທ່ອງທ່ຽວຫຼາຍຄົນສົນໃຈ. ບໍ່ພຽງແຕ່ຢາກຊີມລົດຊາດອາຫານ, ຍັງຕ້ອງການຮຽນຮູ້ຂັ້ນຕອນການກະກຽມ ແລະ ການປຸງແຕ່ງອາຫານໄປພ້ອມ. ສຳລັບທ່ານໃດທີ່ໄປໃຊ້ບໍລິການ, ບໍ່ວ່າຈະເປັນແບບຄອບຄົວ, ຄະນະທົວຈາກບໍລິສັດ, ງານສັງສັນຕ່າງໆ, ສາມາດໂທໄດ້ເບີໂທ 020 222 100 83. ທາງລາຍການຂໍຂອບໃຈນຳສວນວັດທະນະທຳສາມໝື່ນຕູບເຟືອງ ທີ່ໃຫ້ຄວາມຮ່ວມມືໃນການຖ່າຍທຳຄັ້ງນີ້. ຂໍຊົມເຊີຍສວນວັດທະນະທຳສາມໝື່ນຕູບເຟືອງ ທີ່ມີຄວາມຕັ້ງໜ້າໃນການອະນຸລັກຮັກສາ, ຮ່ວມພັດທະນາສູດ, ວິທີຂອງການປຸງແຕ່ງໃຫ້ສັງຄົມໄດ້ຮັບຮູ້ ແລະ ຍັງຮ່ວມອະນຸລັກສົ່ງເສີມອາຫານລາວ ໃຫ້ຍືນຍົງຄົງຢູ່ກັບຊາດລາວຄົນລາວຕະຫຼອດໄປ. ສຳລັບມື້ນີ້ ສະບາຍດີ.